ສະຫວັດດີ FC ທຸກທ່ານເນາະ ແຕ່ວ່າມື້ນີ້ເຮົາກໍຊິມາເຮັດຄລິບຕອບຂໍ້ຄາໃຈອີກເນາະ ທີ່ວ່າມື້ນີ້ເຮົາກໍສົມທຽບກັນແລ້ວເນາະ ຂອງພວກອັນຮອບ A ພວກເຮັກຕິໂກ ຮອບ 42 ເນາະ. ແລ້ວມື້ນີ້ລູກຄ້າກໍຖາມອີກວ່າລະຫວ່າງອັນຝັກຕໍ່ເນາະ ຝັກຕໍ່ກັບວ່າ 42 ນີ້ໂຕໃດໜັກກວ່າກັນຊັ້ນນະ. ມື້ນີ້ກໍຊິມາອັນເຮັດໃຫ້ເບິ່ງເລີຍເນາະ ເອົາແບບສົດໆໂລດເນາະ. ໂຕນີ້ເປັນ 42 ເນາະ 42 ທີ່ວ່າປະກອບໃສ່ກ້ອງເວດທັນເຕີ ແລັກ 16 ແວ່ນ ທັງຄາບອນ ແລ້ວກໍເກັບສຽງເກັບເຕັກເນາະ ນະ ໃສ່ເກັບສຽງເກັບເຕັກ. ໂຕນີ້ມັນຈະນ້ຳໜັກສ່ຳໃດ? ນ້ຳໜັກ 3 ໂລກັບວ່າ 6 ຂີດເນາະ. ໂຕນີ້ 42 ເນາະ ໃສ່ເລົາ 40 ເຊັນເນາະ ຖືກຢູ່ 3 ໂລກັບວ່າ 5 ຂີດເນາະ. ແລ້ວນີ້ 42 ເນາະ 42 ໃສ່ເກັບສຽງເກັບເຕັກ ກ້ອງເວດທັນເຕີຄືກັນເນາະ ຕ່າງແຕ່ວ່າເລົາ ໂຕນີ້ເລົາ 50 ເນາະ ໂຕເມື່ອກີ້ນີ້ເລົາ 40 ເນາະ ເລົາ 50 ນ້ຳໜັກຢູ່ 3 ໂລກັບວ່າ 8 ຂີດເນາະ ໃສ່ເລົາ 50 ນະ ຄືວ່າລື່ນກັນ 2 ຂີດ ເລົາ 40 ກັບ 50 ນ້ຳໜັກລື່ນກັນ 2 ຂີດເນາະ. ອັນນີ້ຝັກຕໍ່ເນາະ ຝັກຕໍ່ ຝັກຕໍ່ໂຕນີ້ກໍໃສ່ແລັກ 16 ກ້ອງເວດທັນເຕີ ໂຕນີ້ເປັນເລົາ 50 ທັງຄາບອນ ອັນນີ້ຄືກັນເດີ 3 ໂລ 7 ຂີດເນາະ ຄືວ່າ 42 ຈະໜັກກວ່າຂີດໜຶ່ງເນາະ ລື່ນກັນຂີດໜຶ່ງ ຫຼືວ່າບໍ່ຮອດຂີດອີກເນາະ ມັນຈະບໍ່ເຕັມ 7 ບໍ່ຮອດ 7 ເດເນາະ. ອັນນີ້ຝັກຕໍ່ ຝັກຕໍ່ໂຕນີ້ເລົາ 40 ແຕ່ວ່າປະກອບຄືກັນ ແລັກ 16 ກ້ອງເວດທັນເຕີຄືກັນ ໂຕນີ້ມັນຖືກຢູ່ 3 ໂລ 5 ຂີດເນາະ ສ່ຳນີ້. ແລ້ວນີ້ຝັກຕໍ່ ຝັກຕໍ່ປະກອບໃສ່ເກັບສຽງ FR5 ໂຕນີ້ເດີ ໃສ່ເກັບສຽງ FR5 ໂຕນີ້ ແຕ່ວ່າກ້ອງເວດທັນເຕີ ແລັກ 16 ມັນຍັງຄືກັນເບິດ ນ້ຳໜັກບໍ່ຮອດ 3 ໂລ 5 ດີເນາະ ຄືວ່າໃສ່ FR5 ຈະເບົາກວ່າໜ້ອຍໜຶ່ງ ເບົາກວ່າໂຕອັນນ່າໃສ່ ເບົາກວ່າໂຕໃສ່ເກັບເຕັກເນາະ. ແລ້ວນີ້ 42 42 ໂຕນີ້ໃສ່ເກັບສຽງ FR5 ແລັກ 16 ກ້ອງເວດທັນເຕີປະກອບຄືກັນເນາະ ຄືວ່າ 3 ໂລ 6 ປາຍ ບໍ່ຮອດ 7 ດີເນາະ ມັນຈະຍັງໜ້ອຍໜຶ່ງ ບໍ່ຮອດ 7 ປະມານ 36.7 .8 ປະມານນີ້ເນາະ ເອົາ ປະມານນີ້ເນາະ. ອັນນີ້ກໍຊິຫາຍຄ້າງຄາໃຈແລ້ວເນາະ ຮອບ A ເຮັກຕິໂກ 42 ຝັກຕໍ່ ແມ່ນເຮົາເຮັດໃຫ້ເບິ່ງແລ້ວເນາະ ຊັ່ງໃຫ້ເບິ່ງແລ້ວເນາະ ສິ່ງວ່ານ້ຳໜັກມັນສ່ຳນີ້ເນາະ. ເອົາ ມັນຈະປະມານນີ້ເນາະ ລູກຄ້າມັກແບບໃດ ປະກອບແບບໃດ ທັກມາໄດ້ເນາະ ສຳລັບຝັກຕໍ່ 42 ເນາະ.